ແທນທີ່ເຮົາຊິຍົກກຳລັງ 100 ບາດດຽວເນາະ ເຮົາຍົກກຳລັງສອງກ່ອນ ແປວ່າຈາກ 100 ເນາະ ຖືກຫານອອກແລ້ວສອງ ກໍຈະເຫຼືອຢູ່ 50 ພໍເຮົາດຶງສອງຕົວນີ້ອອກມາຄູນຄືນ ກໍຈະເທົ່າກັບ 100 ຄືເກົ່າ. ຍິນດີຕ້ອນຮັບເຂົ້າສູ່ອາຈານທີສີ່ ມາເບິ່ງຂໍ້ທີ 17 ເນາະ ຄ່າຂອງ n ທີ່ເຮັດໃຫ້ຊິກມາຂອງ k ເທົ່າ 1 ເຖິງ n ຂອງ k ບວກ 3 ເທົ່າກັບ 60 ແມ່ນຂໍ້ໃດ? ກ່ອນອື່ນໝົດ ສຳລັບການຄິດໄລ່ຂໍ້ນີ້ ເຮົາຕ້ອງຮູ້ສູດກ່ອນເນາະວ່າ ຊິກມາຂອງ k ເທົ່າ 1 ເຖິງ n ຂອງ k ລະລະ ໝາຍເຖິງ k ກຳລັງໜຶ່ງເນາະ ຈະເທົ່າກັບ n ຄູນໃຫ້ກັບ n ບວກ 1 ສ່ວນໃຫ້ກັບ 2. ຖ້າວ່າເປັນສູດຂອງຊິກມາຂອງ k ເທົ່າ 1 ເຖິງ n ຂອງ k ກຳລັງສອງ ຈະເທົ່າກັບ n ຄູນໃຫ້ກັບ n ບວກ 1 ຄູນໃຫ້ກັບ 2n ບວກ 1 ສ່ວນ 6. ສັງເກດຕົວນີ້ n n ບວກ 1 ເນາະ ເພີ່ມຂຶ້ນໜຶ່ງ ແຕ່ວ່າໂຕຕໍ່ມາຈະເປັນ 2 ຄູນໃຫ້ n ແທນ. ຫຼັກໆກະມີສູດນີ້ ອີກອັນໜຶ່ງເນາະ ສູດຖ້າວ່າເປັນຊິກມາຂອງ k ເນາະ ເທົ່າ 1 ເຖິງ n ຂອງ c c ນີ້ແທນຕົວເລກຈຳນວນຄົງຄ່າໃດໜຶ່ງ. ຖ້າວ່າແຈກຊິກມາອອກ ມັນກໍເປັນ c ບວກ c ເນາະ ບວກກັນຢູ່ n ຕົວ. ການບວກກັນຢູ່ n ຕົວນີ້ ສະແດງວ່າມັນເອົາ n ໄປຄູນ c ເລີຍ ກໍຈະໄດ້ຢູ່ໃນຮູບຮ່າງສູດແບບນີ້. ດັ່ງນັ້ນຈາກສາມສູດນີ້ ດຽວເຮົາໄປເບິ່ງໂຈດເນາະ. ຈາກບົດເລກ ເຫັນບໍ່ ຕົວນີ້ມັນເປັນຊິກມາຂອງ k ເທົ່າ 1 ເຖິງ n ຂອງ k ບວກໃຫ້ກັບ 3 ເນາະ ເທົ່າກັບ 60. ເພິ່ນຖາມວ່າ n ນະເທົ່າໃດ? n ເທົ່າໃດເນາະ ມັນບວກກັນຈຶ່ງອອກ 60. ເຮົາສາມາດໃຊ້ສູດນີ້ໃນການຄິດໄລ່ ເພື່ອໃຊ້ໃນການແກ້ສົມຜົນ ກໍຄືເອົາຊິກມາແຈກໄປໃສ່ແຕ່ລະອັນກ່ອນ. ໝາຍຄວາມວ່າຕົວນີ້ມັນບວກກັນແມ່ນບໍ່? ເຮົາກໍແຈກໄປໃສ່ເລີຍ ເປັນຊິກມາຂອງ k ບວກໃຫ້ກັບຊິກມາຂອງ k ເທົ່າ 1 ເຖິງ n ຂອງ 3 ເນາະ ເທົ່າກັບ 60. ຊິກມາຂອງ k ຕົວນີ້ເຫັນບໍ່? ກໍທຽບຕາມສູດເລີຍ ກໍແມ່ນ n ຄູນ n ບວກ 1 ສ່ວນ 2. ຊິກມາຂອງ 3 ກໍເອົາ 3 ໄປຄູນໃຫ້ກັບ n ກາຍເປັນ 3n ເທົ່າກັບ 60. ຈາກນັ້ນເນາະ ເຮົານີ້ເຮົາກະຄູນພູດຮວມເນາະ ກໍຄືຄູນ 2 ທັງສອງຟາກ ເພື່ອບໍ່ຢາກໃຫ້ຕົວນີ້ເປັນສ່ວນ. ສັງເກດ 2 ຄູນເຂົ້າໄປຕົວນີ້ ຕົວນີ້ຈະຕັດເນາະ ຈະເຫຼືອ n ຄູນ n ບວກ 1 2 ຕົວນີ້ເນາະ ຄູນໄປໃສ່ 3 ແມ່ນບໍ່? ກໍກາຍເປັນ 6n ເທົ່າກັບ 60 ຄູນ 2 ກໍອອກຢູ່ 120. ຕົວນີ້ເຮົາແຈກ n ເຂົ້າໄປ ເຮົາກໍຈະໄດ້ເປັນ n ກຳລັງສອງບວກ n ບວກໃຫ້ກັບ 6n ຕົວ 120 ນີ້ຍ້າຍມາເລີຍກໍໄດ້. ເມື່ອຢູ່ໃນຮູບຮ່າງແບບນີ້ ກໍຈະແຍກສ່ວນຄູນໄດ້ແລ້ວ n ກຳລັງສອງບວກໃຫ້ກັບ n ກັບ n ນີ້ບວກກັນໄດ້ເນາະ ກໍອອກຢູ່ 7n ບວກ ລົບໃຫ້ກັບ 120 ເທົ່າກັບ 0. ທີ່ເຫຼືອແຍກສ່ວນຄູນເນາະ ບໍ່ ແຍກເປັນສອງວົງເລັບ ແຍກເປັນ n ກັບ n ເລກຫຍັງຄູນກັນອອກ 120 ເນາະ ລົບກັນອອກ 7. ຕົວນີ້ຖ້າແຍກງ່າຍໆ ກໍເອົາເປັນ 12 ຄູນ 10 ເນາະ ແຕ່ວ່າ 12 ຄູນ 10 ມັນລົບກັນບໍ່ອອກ 7 ເນາະ ກໍເລີຍຕ້ອງປ່ຽນໃໝ່. 12 ນີ້ເຮົາແຍກເປັນ 4 ຄູນ 3 ເນາະ ແລ້ວກໍ 5 ແລ້ວ 10 ນີ້ແຍກເປັນ 5 ຄູນ 2. ເຮົາຈັບຄູ່ໃໝ່ ຕົວນີ້ມັນເປັນ 8 ແມ່ນບໍ່? 4 ກັບ 2 ເປັນ 8 5 ກໍກາຍເປັນ 15 ເຫັນບໍ່? 15 ກັບ 8 ນີ້ລົບກັນນີ້ ອອກຢູ່ 7 ພໍດີ. ດັ່ງນັ້ນເຮົາກໍເລີຍເອົາ 15 ກັບ 8 ເຄື່ອງໝາຍບວກຢູ່ນີ້ ເຄື່ອງໝາຍລົບຢູ່ນີ້ ເຮົາຈະໄດ້ n ບວກ 15 ເນາະ ເທົ່າກັບ 0 ແລ້ວກະ n ລົບ 8 ເທົ່າກັບ 0. ດັ່ງນັ້ນໄດ້ n ເທົ່າກັບລົບ 15 n ເທົ່າກັບ 8. ແຕ່ວ່າສັງເກດເນາະ n ເຫັນບໍ່? ຕົວທີ່ເອົາມາບວກຂຶ້ນໄປຫັ້ນນະ ມັນຈະເປັນຄ່າທີ່ເປັນຄ່າບວກສະເໝີ n ຈະໃຫຍ່ກວ່າ 0 ເນາະ ເປັນຈຳນວນຖ້ວນ ແລ້ວກໍເປັນຄ່າບວກພ້ອມ. ດັ່ງນັ້ນຂໍ້ນີ້ຕອບໄດ້ n ພຽງແຕ່ເທົ່າກັບ 8 ເທົ່ານັ້ນ. ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຂ ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 18 ເນາະ ຮອບວຽນຂອງຕຳລາ gx ເທົ່າກັບລົບ 14 ໂກດ x ສ່ວນ 14 ເທົ່າກັບຂໍ້ໃດ? ສຳລັບຮອບວຽນເນາະ ການຊອກຫາຮອບວຽນ ຖ້າວ່າ fx ເນາະ ບວກ t ນີ້ ເທົ່າກັບ fx ເພິ່ນຈະເວົ້າວ່າ t ແມ່ນຮອບວຽນ. ແລ້ວອີກຢ່າງໜຶ່ງເນາະວ່າໂກດເນາະ ຂອງ x ບວກໃຫ້ກັບ 2 ປີນີ້ ຈະເທົ່າກັບໂກດ x ເຊິ່ງວ່າເຮົາຈະຮູ້ແລ້ວວ່າ 2 ປີນີ້ແມ່ນຮອບວຽນ. ເຂົ້າວຽນຂອງກົດ x. ດັ່ງນັ້ນ ຖ້າເຮົາເຫັນແບບນີ້ເນາະ ແມ່ນບໍ່? ສັງເກດຕຳລາ gx ເຮົາແມ່ນບໍ່? gx ຕົວນີ້ເທົ່າກັບລົບ 14 ເນາະ ກົດຂອງ x ສ່ວນ 14 ນີ້ເຮົາກໍບວກເນາະ 2 ປີເຂົ້າໄປຄືເກົ່າ. ເພາະການບວກ 2 ປີຕົວນີ້ເຂົ້າໄປ ແນວໃດມັນກໍຍັງອອກກົດ x ສ່ວນ 14 ຄືເກົ່າເນາະ. ດັ່ງນັ້ນ ຕົວນີ້ຈະເປັນຮອບວຽນເລີຍໄດ້ບໍ່? ຈະຍັງບໍ່ໄດ້ເນາະ ເຮົາກໍຕ້ອງແຍກ 14 ອອກມາ. ສັງເກດຕົວນີ້ x ຕົວນີ້ມັນບໍ່ໄດ້ບວກ ມັນບໍ່ແມ່ນ x ບວກໃຫ້ກັບຮອບວຽນມັນເນາະ. ດັ່ງນັ້ນເຮົາຕ້ອງແຍກ 1 ສ່ວນ 14 ນີ້ອອກມາ. ແຍກອອກມາແລ້ວຈະເຫຼືອ x ເນາະ ແຕ່ວ່າຖ້າແຍກ 1 ສ່ວນ 14 ອອກມາຈາກ 2 ປີຕົວນີ້ ເຮົາຕ້ອງຄູນໃສ່ເນາະ ຄູນ 14 ໃສ່. ເພາະວ່າເວລາເຮົາແຈກເຂົ້າຄືນເນາະ ແຈກເຂົ້າກ້ອນນີ້ກໍຈະແມ່ນ x ສ່ວນ 14 ແຈກເຂົ້າກ້ອນນີ້ກໍຈະແມ່ນ 14 ກັບ 14 ກໍຕັດກັນເດ້ ກໍອອກ 2 ປີເລີຍຄືເກົ່າ. ຈາກນັ້ນເນາະ ເຮົາຈະໄດ້ວ່າ ຕົວນີ້ 1 ສ່ວນ 14 ເນາະ ຄູນໃຫ້ກັບ x ຕົວນີ້ 14 ຄູນໃຫ້ກັບ 2 ປີເນາະ ຈະເທົ່າກັບ 28 ປີ. ດຽວເຮົາກໍຕອບໄດ້ເລີຍວ່າ ເຫັນວ່າຖ້າເຮົາແທນ x ເນາະ ດ້ວຍ x ບວກໃຫ້ກັບ 28 ປີ ມັນຈະກັບມາເທົ່າກັບ gx ຄືເກົ່າ. ຖ້າເຮົາແທນ x ດ້ວຍ x ບວກ 28 ປີເນາະ ມັນຈະເທົ່າກັບ gx ຄືເກົ່າ. ໝາຍຄວາມວ່າຕົວນີ້ມັນຈະກັບມາເປັນຕຳລາຮອບວຽນຕົວນີ້ຄືເກົ່າ. ດັ່ງນັ້ນເຮົາຈະໄດ້ຮອບວຽນມັນແມ່ນ 28 ເລີຍ 28 ປີເນາະ ແມ່ນຮອບວຽນ. ຂໍ້ນີ້ກໍເລີຍຕອບຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 19 ໃຫ້ມາຕິດ A ເທົ່າກັບ 3 1 ລົບ 1 0 2 4 ແລະ ມາຕິດ B ເທົ່າກັບ 0 ລົບ 2 1 ລົບ 1 1 0. ມາຕິດຂອງ 2B ລົບ 3A ແມ່ນຂໍ້ໃດ? ອັນນີ້ການບວກລົບມາຕິດປົກກະຕິເລີຍ ກະໂຈດຢາກໄດ້ 2B ເນາະ ລົບໃຫ້ກັບ 3A. ມາຕິດ B ແມ່ນຫຍັງ? ກໍແມ່ນມາຕິດຕົວນີ້ ຂຽນໃສ່ເລີຍ. ຕົວນີ້ເຮົາແທນຕາມຄ່າເລີຍເດີ 2 ກໍຂຽນ 2 ເນາະ ມາຕິດ B ກໍຂຽນໃສ່ເນາະ ລົບໃຫ້ກັບ 3 ເນາະ 3 ມາຕິດ A ມາຕິດ A ແມ່ນນີ້ ຂຽນໃສ່ເນາະ. ໂອເຄ ຢູ່ໃນຮູບຮ່າງແບບນີ້ ທີ່ເຫຼືອບວກລົບກັນເນາະ. ສັງເກດການບວກລົບກັນ ເຮົາຕ້ອງຄູນ 2 ນີ້ເຂົ້າໄປກ່ອນເນາະ ແມ່ນບໍ່? 2 ຄູນໃຫ້ 0 ແມ່ນບໍ່? ກໍອອກຢູ່ 0. ແຕ່ວ່າສັງເກດເນາະ ຕຳແໜ່ງຕົວນີ້ກັບຕຳແໜ່ງຕົວນີ້ ເຮົາຕ້ອງເອົາມາລົບເຊິ່ງໜ້າກັນເລີຍ ກໍໄປລົບໃຫ້ກັບ 3 ຄູນໃຫ້ກັບ 3 ເນາະ 3 3 ກໍເປັນ 9 ແມ່ນບໍ່? ກໍເປັນລົບ 9 0 ລົບ 9 ຕຳແໜ່ງທີໜຶ່ງ 1 ເນາະ. ຕຳແໜ່ງຕໍ່ມາກໍແມ່ນຕຳແໜ່ງຕົວນີ້ ກໍເອົາລົບ 2 ນີ້ຄູນເຂົ້າໄປເນາະ ເອົາ 2 ຄູນລົບ 2 ກໍອອກຢູ່ລົບ 4 ເອົາ 3 ຄູນເຂົ້າໄປຕຳແໜ່ງຕົວນີ້ ກໍແມ່ນເປັນລົບ 3. ຕໍ່ມາ ເອົາ 2 ຄູນໃຫ້ກັບ 1 ແມ່ນບໍ່? ກໍອອກຢູ່ 2 ເອົາລົບ 3 ຄູນໃຫ້ກັບລົບ 1 ກໍເປັນບວກ 3 ເອົາ 2 ຄູນໃຫ້ກັບລົບ 1 ກາຍເປັນລົບ 2 ເອົາ 3 ຄູນໃຫ້ກັບ 0 ກາຍເປັນ 0 ເລີຍ. ເອົາ 2 ຄູນໃຫ້ກັບ 1 ກາຍເປັນ 2 ເອົາລົບ 3 ຄູນໃຫ້ກັບ 2 ເນາະ ກາຍເປັນລົບ 6 ເອົາ 2 ຄູນໃຫ້ກັບ 0 ກາຍເປັນ 0 ເອົາ 3 ຄູນໃຫ້ກັບ 4 ກາຍເປັນ 12 ເນາະ ແຕ່ວ່າຕິດເຄື່ອງໝາຍລົບ. ໂອເຄ ເມື່ອໄດ້ຢູ່ໃນຮ່າງນີ້ ທີ່ເຫຼືອເຮົາກໍຈະຄິດໄລ່ເນາະ ຈະໄດ້ຄຳຕອບລະ. 0 ລົບ 9 ອອກຢູ່ລົບ 9 ລົບ 4 ລົບ 3 ກາຍເປັນລົບ 7 2 ບວກ 3 ກາຍເປັນ 5 ລົບ 2 ບວກ 0 ກາຍເປັນລົບ 2 2 ລົບ 6 ກາຍເປັນລົບ 4 ແລະ ຕົວນີ້ເປັນລົບ 12. ດັ່ງນັ້ນ ເຮົາໄປເຊັກຄຳຕອບເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ງ ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 20 ຮູບຮ່າງພຶດສະຄະນິດຂອງ z ເທົ່າກັບ 1 ສ່ວນ 2 ບວກໃຫ້ກັບ 1 ສ່ວນ 2i ເນາະ ທັງໝົດຍົກກຳລັງ 100 ແມ່ນຂໍ້ໃດ? ຕົວນີ້ສຳລັບການຄິດໄລ່ຕົວນີ້ເນາະ ແມ່ນບໍ່? ສາມາດຄິດໄລ່ໄດ້ຫຼາຍແບບ. ສຳລັບຮູບຮ່າງພຶດສະຄະນິດ ສະແດງວ່າມັນຕ້ອງຂຽນຢູ່ໃນຮູບຮ່າງຂອງ z ເທົ່າກັບ a ບວກ bi. ກ່ອນອື່ນໝົດ ໃຊ້ວິທີການຍົກເທື່ອລະກຳລັງສອງກໍໄດ້ ແປວ່າຈາກ z ເນາະ ເທົ່າກັບ 1 ສ່ວນ 2 ບວກກັບ 1 ສ່ວນ 2i ນີ້ ເຮົາສາມາດຂຽນເປັນ 1 ບວກໃຫ້ກັບ i ສ່ວນທັງໝົດດ້ວຍ 2 ເນາະ ທັງໝົດຍົກກຳລັງ 100 ແບບນີ້ໄດ້ ເພາະວ່າ 2 ກັບ 2 ຕົວນີ້ພູດຄືກັນ ຮ່ວມພູດກັນເນາະ. i ຕົວນີ້ກໍເອົາຂຶ້ນມາຂຽນເທິງ 1i ເຮົາຂຽນ i ລະໆກໍໄດ້. ຈາກນັ້ນເນາະ ແທນທີ່ເຮົາຊິຍົກກຳລັງ 100 ບາດດຽວເນາະ ເຮົາຍົກກຳລັງສອງກ່ອນ ແປວ່າຈະເອົາ 1 ບວກໃຫ້ກັບ i ຕົວນີ້ ມາຍົກທັງໝົດຍົກກຳລັງສອງ ສ່ວນດ້ວຍໃຫ້ກັບສອງທັງໝົດຍົກກຳລັງສອງ ແປວ່າຈາກ 100 ເນາະ ຖືກຫານອອກແລ້ວສອງ ກໍຈະເຫຼືອຢູ່ 50 ພໍເຮົາດຶງສອງຕົວນີ້ອອກມາຄູນຄືນ ກໍຈະເທົ່າກັບ 100 ຄືເກົ່າ. ຈາກນັ້ນໄປນັ່ງແຈກເອກະຜົນຕົວນີ້ເນາະ 1 ບວກໃຫ້ກັບ i ຕົວນີ້ ເຊິ່ງວ່າຖ້າແຈກເອກະຜົນອີ່ຫຼີກໍເປັນ 1 ກຳລັງສອງເນາະ ບວກໃຫ້ກັບ 2i ບວກໃຫ້ກັບ i ຍົກກຳລັງສອງ ເຊິ່ງຈາກເຮົາຮູ້ເນາະ i ກຳລັງສອງນີ້ມັນຈະເທົ່າກັບລົບ 1 ຈະເປັນ 1 ລົບ 1 ບວກໃຫ້ກັບ 2i ເນາະ ລົບ 1 ຕົວນີ້ມັນຈະຕັດກັນ ມັນກໍຈະເຫຼືອຢູ່ 2i ເລີຍ. ດັ່ງນັ້ນເຮົາເອົາມາແທນເລີຍ ສະແດງວ່າຕົວ 1 ບວກໃຫ້ກັບ i ທັງໝົດຍົກກຳລັງສອງນີ້ມັນອອກ 2i ສ່ວນໃຫ້ກັບສອງກຳລັງສອງຕົວນີ້ອອກຢູ່ສີ່ ທັງໝົດຍົກກຳລັງ 50 ຕົວນີ້ໄປຮອນກັນອອກເນາະ ກໍຈະໄດ້ຢູ່ i ສ່ວນສອງເນາະ ທັງໝົດຍົກກຳລັງ 50. ຈາກນັ້ນເຮົາກໍແຈກ 50 ນີ້ໄປໃສ່ເນາະ ກໍເປັນ i ຍົກກຳລັງ 50 ສ່ວນສອງກຳລັງ 50. ຈາກທີ່ເຮົາຮູ້ເນາະວ່າ i ກຳລັງສອງນີ້ເທົ່າກັບລົບໜຶ່ງແມ່ນບໍ່? ດັ່ງນັ້ນເຮົາກໍແຍກອີກກໍໄດ້ ກໍຄືແຍກເປັນ i ກຳລັງສອງທັງໝົດຍົກກຳລັງ 25 ເພາະວ່າສອງຄູນ 25 ກໍອອກ 50 ເທົ່າຕົວເກົ່າເນາະ ສ່ວນສອງກຳລັງ 50 ຂຽນຄືເກົ່າ i ກຳລັງສອງເຮົາຮູ້ວ່າມັນເທົ່າກັບລົບໜຶ່ງ ຂຽນລົບໜຶ່ງຍົກກຳລັງ 25 ສ່ວນໃຫ້ກັບສອງກຳລັງ 50 ເຊິ່ງວ່າລົບໜຶ່ງຍົກກຳລັງ 25 25 ມັນເປັນກຳລັງຄີແມ່ນບໍ່? ມັນກໍອອກລົບໜຶ່ງຄືເກົ່າ ລົບໜຶ່ງສ່ວນສອງຍົກກຳລັງ 50. ດັ່ງນັ້ນຂໍ້ນີ້ກໍຕອບໄດ້ເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຄລິບວິດີໂອນີ້ເນາະ ກະໝົດພຽງເທົ່ານີ້. ຖ້ານ້ອງໃດມີຂໍ້ສົງໄສເນາະ ສາມາດຄອມເມັນສອບຖາມທາງລຸ່ມ. ຝາກກົດໄລ ກົດແຊ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ຢ່າລືມເນາະ ໃຜສົນໃຈປຶ້ມລວມຈົບຊັ້ນ ມ.4 ມ.7 ແລ້ວກະມີປຶ້ມລວມສູດພ້ອມເນາະ ສາມາດສອບຖາມເຂົ້າມາໄດ້. ສຳລັບຄລິບວິດີໂອນີ້ເນາະ ຂໍຂອບໃຈ.